ແມ່ນແລ້ວນ້ອງ ສິ່ງທີ່ເປັນອຸປະສັກທີ່ສຸດກໍຄືວ່າຄົນໃກ້ຕົວເຮົານີ້ແຫຼະເນາະ ນັບແຕ່ຄູ່ຮັກ ພີ່ນ້ອງເນາະ ໝູ່ຄູ່ ທຸກຄົນນີ້ແຫຼະເນາະ ທີ່ວ່າຢູ່ນຳກະແສສັງຄົມແບບຜິດໆເນາະ ເບິ່ງທຸກສິ່ງທຸກຢ່າງແມ່ນຢ້ານແຕ່ເສຍໜ້າເນາະ ທີ່ຈິງແລ້ວມັນບໍ່ໄດ້ມີຜົນຫຍັງຕໍ່ເຮົາເລີຍເນາະ ເຂົາເຈົ້າບໍ່ໄດ້ຊ່ວຍຫຍັງເຮົາເລີຍເນາະ ວ່າຊັ້ນ. ຂ້ອຍບໍ່ໄດ້ອິດສາຄົນທີ່ມີເຮືອນຫຼັງໃຫຍ່ໆເດ້ເນາະ ຂ້ອຍໄດ້ເຮັດອະສັງຫາ ເກັບຂໍ້ມູນຂອງເຮືອນຫຼູທົ່ວປະເທດເນາະ ຈຳນວນ 3000 ເຖິງ 5000 ຫຼັງ ຂ້ອຍຮູ້ບັນຫາມັນດີເນາະ. ເຈົ້າຢູ່ເຮືອນຫຼູແລ້ວກໍໄປອອກຕະຫຼາດມາກິນຫັ້ນນະ ສ່ຳກັບເຈົ້າສ້າງນະລົກໃຫ້ກັບຕົວເອງເນາະ. ຜັກບໍ່ໄດ້ປູກເອງ ສັດບໍ່ໄດ້ປູກເອງ ເຈົ້າຄຸມເລື່ອງຄວາມປອດໄພຂອງອາຫານເຈົ້າບໍ່ໄດ້. ແຕ່ກ່ອນຂ້ອຍຢູ່ກັບຄອບຄົວເກົ່າເນາະ ແຕ່ກີ້ພວກເຮົາເຄີຍໄປອອກຕະຫຼາດຢູ່ໄທເນາະ ໜຶ່ງອາທິດໜຶ່ງຄັ້ງສະເລ່ຍເນາະ ແຕ່ລະຄັ້ງຢ່າງໜ້ອຍປະມານ 3 ລ້ານເຖິງ 5 ລ້ານກີບເນາະ. ເຈົ້າເອົາມາກິນແລ້ວສຸຂະພາບເຈົ້າກໍບໍ່ດີເນາະ ນັບມື້ນັບບໍ່ດີເນາະ. ນອກຈາກນັ້ນຍັງໄປຫາຊື້ອາຫານເສີມບັກແພງໆມາກິນ. ອາຫານເສີມມັນໂຕອັນຕະລາຍທີ່ສຸດເນາະ ຕໍ່ກັບຮ່າງກາຍຂອງເຮົາ ມັນເຮັດໃຫ້ຮ່າງກາຍເຮົາຜິດພ້ຽນໄປຈາກທຳມະຊາດ. ເຫັນບໍ່ ຂ້ອຍຍ່າງຕີນອອກຈາກເຮືອນແລ້ວກໍຜັກຫຍ້າມີ